ໂອເຄ ໂອ້ ງາມ. ບໍ່ໄດ້ເວົ້າເຈົ້າໄດ໋ ພາບມັນຫັ້ນນະ ແບບວ່າມັນທາງຫຼັງມັນໄດ້. ເອົາລະເດີ ປຸບປັບ ປຸບປັບ ໜີບໃສ່ເສື້ອເຈົ້າ. ຕອນນີ້ບ່າວລີກໍຍັງຢູ່ກັບນ້ອງນ້ອຍ ພີ່ນ້ອງເອີຍເນາະ ມາຄຸຍເລື່ອງ ເຮົາບໍ່ຢາກຄຸຍເລື່ອງອື່ນ ຕອນນີ້ມີແຕ່ຄຸຍເລື່ອງທີ່ນ້ອງເປັນຢູ່ນີ້ແຫຼະ ວ່າມັນເກີດຈາກຫຍັງ ເປັນແນວໃດຈັ່ງໃດນະ. ອ້າຍຊິໃຫ້ຟັງອັນນີ້ ແຕ່ວ່າເຈົ້າໃສ່ຫູເຈົ້າກໍໄດ້ ຈະເລີ່ມຟັງແຕ່ນີ້ໄປເດີ. ນີ້ ແມ່ເພິ່ນສົ່ງມາຫາ ແມ່ເພິ່ນ ອັນນີ້ເຈົ້າໃສ່ຫູເຈົ້າກໍໄດ້ ກົດຟັງໄປ ຟັງໄດ້ບໍ່? ມັນກໍຊິຍາວໜ້ອຍໜຶ່ງ. ເອົາຟັງກ່ອນ ບໍ່ຢາກໃຫ້ອອກສຽງຫຼາຍ ເພາະວ່າອັນນີ້ ມັນມີໂຕໜຶ່ງມັນຊິຍາວນີ້ ເຂົ້າໃຈຢູ່ ແຕ່ວ່າ ໂອເຄ ໂອເຄ ຟັງໄປກ່ອນ. ແມ່ເພິ່ນສົ່ງມາແຕ່ຕ່າງປະເທດ ພີ່ນ້ອງ ເພິ່ນສົ່ງມາຫາບ່າວລີ. ເດ້ ເອົາ ຟັງຕໍ່ ຟັງຕໍ່. ອັນນີ້ມັນຢາກຫຼຸດ ກຳລັງຈະເຂົ້າເລື່ອງເປັນອັນນີ້. ໂອເຄເນາະ. ໄດ້. ໂອເຄນະ. ບ່າວລີກໍບໍ່ຈື່ແຫຼະ ແຕ່ວ່າຢາກໃຫ້ເຈົ້າຟັງຫັ້ນແຫຼະ ພໍເຂົ້າໃຈຕະຕິ. ໂດຍ ເຂົ້າໃຈຢູ່. ເພິ່ນວ່າປະມານໃດຮະ? ເພິ່ນວ່າຢາກໃຫ້ໄປຜ່າຕັດບໍ? ໄປປາດອີ່ຫຍັງອອກນີ້ນະ ເພິ່ນວ່າ. ແມ່ເພິ່ນກໍບໍ່ໄດ້ເຄີຍທັກມາຫາເດ້ ນອກຈາກແບບເພິ່ນຫາກໍເຫັນຄລິບເຈົ້າ. ໂດຍ. ໃນອ້າຍຖ່າຍເຈົ້າມື້ນັ້ນແຫຼະ ເພິ່ນກໍເລີຍ ອັນນ່າ ສົ່ງມາຫາບັດນີ້. ໂດຍ. ກໍຫຼາຍຄົນພີ່ນ້ອງກຳລັງເປັນຫ່ວງນ້ອງເພິ່ນ. ເບິ່ງກ່ອນເດີ. ມາຝັ່ງໄທ ບ່າວລີ ແຟນຜົມກໍເປັນຄືກັນ ມາຝັ່ງໄທ ຈະໄດ້ຮູ້ວ່າເປັນຫຍັງ. ເອົາໃບຫຍັງວະ ເອົາໃບຈືດ ໃບລາງບໍ ເອົາໃບລາງຈືດບໍ ໄມ່ຕ້ອງກິນປະມານ 1 ເດືອນກໍຫາຍ ບໍ່ຕ້ອງຜ່າຊິບໍ ເຂົາໄມ່ຜ່າຕັດດອກ ເຂົາແຄ່ສ່ອງກ້ອງແຄ່ນັ້ນ. ຕອນແມ່ເປັນປະຈຳເດືອນມາເຍອະ ແມ່ຂູດມົດລູກ. ຕອນອາຍຸ 30 ຕອນນີ້ອາຍຸ 72 ແລ້ວ ໄປຮັກສາທີ່ໂຮງພະຍາບານຂອງລັດ ເສຍໄມ່ມາກ ເຂົາຈະສ່ອງກ້ອງ ເຂົາຈະອຸດຕຣາຊາວ ຂັ້ນຕອນແລກໃຫ້ເຖິງມືໝໍກ່ອນ. ຂູດມົດລູກ ແບບໃດຂູດມົດລູກ? ຖ້າເຮົາຊິມອງເປັນເລື່ອງທຳມະຊາດ ມັນກະທຳມະຊາດ ຄົນເປັນໂລກນີ້ຫຼາຍແຮງ ບໍ່ຕ່າງຈາກເປັນໂລກໄຕແມ່ນບໍ່? ຫຼາຍແມ່ນບໍ່? ຄົນແຖວບ້ານເຮົາກໍຫຼາຍໄດ໋. ພວກຜູ້ຍິງ ຜູ້ແຊຜູ້ສາວ ພວກຜູ້ເຖົ້າອີ່ຫຍັງ ຫຼາຍຢູ່ນີ້ ແຕ່ວ່າ ເພິ່ນເຮັດແນວໃດບາດນີ້? ບາງຄົນກໍໄປປາດ ບາງຄົນກໍກິນຮາກໄມ້ໂຕທີ່ເຮົາກິນຢູ່ແຫຼະ ບາງຄົນກໍ ກໍເຊົາຕິ? ໂດຍ. ຈັກຊິເຮັດຈັ່ງໃດ ເພາະວ່າຫຼາຍ FC ຫຼາຍແຮງ ຢາກໃຫ້ເບົາລີຕາມເລື່ອງນ້ອງນ້ອຍ ຢາກໃຫ້ດີໃຫ້ເຊົາຫັ້ນແຫຼະ ວ່າຊັ້ນດອກ. ເລື່ອງອື່ນຖິ້ມໄວ້ກ່ອນ ຕອນນີ້ເອົາເລື່ອງສຸຂະພາບກ່ອນເນາະ. ບໍ່ຮູ້ຊິເຮັດແນວໃດແຫຼະ ແຕ່ວ່ານ້ອງ ຄັນວ່າພາໄປກວດ ນ້ອງເພິ່ນກໍໃຫ້ຄວາມຮ່ວມມືນະ ໄປວ່າຊັ້ນ ໄປໄດ້ ເລື່ອງກວດເລື່ອງຫຍັງນີ້ກໍບໍ່ມີບັນຫາ ແຕ່ປະເດັນວ່າ ໃຜຊິໄປນຳນ້ອງ ເປັນເງິນຮັກສົງຮັກສາອີກ ກໍເບິ່ງກ່ອນວ່າມີຄົນສົດຄົນຊ່ອຍບໍ່ຫັ້ນນະ. ໂດຍ. ໃຜຊິໄປນຳ ເຈົ້າກ້າວ່າໃຜຊິໄປນຳ? ຍັງບໍ່ຮູ້ຄືກັນ ແມ່ກໍຈັກເພິ່ນຊິໄປຫຼືບໍ່. ເປັນໄປໄດ້ຢາກໃຫ້ຍາດແລ້ວໄປນຳຜູ້ໜຶ່ງຊີ້ນະ ພີ່ນ້ອງ ມັນຈັ່ງ ໂດຍ ເປັນຫຍັງມາເປັນນັ້ນໂນ່ນນີ້ ເຮົາກໍຈັ່ງໄດ້ຄຸຍໄດ້ຟັງນຳກັນນະ. ໂດຍ. ໄປແຕ່ນ້ອງມັນກໍແບບໜຶ່ງຢູ່ ຢ່າງໜ້ອຍກະເປັນໝູ່ເປັນພວກກໍໄດ້ນະ ໄປ ສົມມຸດວ່າເປັນພີ່ເປັນນ້ອງ ບໍ່ແມ່ນພໍ່ແມ່ກໍໄດ້. ໂດຍ. ພໍ່ແມ່ລາວ ແມ່ລາວກະຄ່ອນຂ້າງຊິເປັນໂລກປະສາດແດ່ເດ້ ແມ່ນ້ອງນ້ອຍແມ່ນບໍ່? ໂດຍ ແມ່ນ. ນ້ອງນ້ອຍເລົ່າໃຫ້ຟັງຢູ່. ໂດຍ. ພໍ່ລາວກໍບໍ່ຄ່ອຍແຂງແຮງ. ໂດຍ. ແມ່ກໍວູບວາບນະ ຕາມເພງລາວຫັ້ນແຫຼະ. ໂດຍ. ເຈົ້າລອງນຶກເບິ່ງ ອ້າຍຢາກໃຫ້ມີຄົນໜຶ່ງນະໄປນຳ ສົມມຸດວ່າ ມີຢູ່ຖ້າໄປນີ້. ຄົນໜຶ່ງ ໃຜກໍໄດ້ ຜູ້ຊາຍຜູ້ຍິງກໍໄດ້ ແລ້ວແຕ່. ໂດຍ. ເຈົ້າໄປນຳຢູ່ ຄັນໄປບອກວ່າ ໄປນຳເຮົາເດີ ຊັ້ນຊີ້ ກໍເຈົ້າໄປນຳ. ກະວ່າໃຜ? ຄົນທີ່ຫ່າງໄກແຫຼະ ນ້າສາວ. ຕ້ອງມີຜູ້ໜຶ່ງຫັ້ນແຫຼະ. ໂດຍ ເພາະວ່າ ຄັນໄປຫຼາຍຄົນອ້າຍກໍບໍ່ແນະນຳອີກ ຕ້ອງຄົນດຽວ. ໂດຍ. ຢ່າງໜ້ອຍໆຄົນໜຶ່ງ ພໍມີຍາດພີ່ນ້ອງໄປນຳຫັ້ນນະ ພີ່ນ້ອງເອີຍ. ໂດຍ. ຖ້າຊິໄປແຕ່ນ້ອງອີ່ຫຼີກໍໄດ້ຢູ່ ແຕ່ວ່າບັດເກີດວ່າເພິ່ນແຈ້ງແບບນັ້ນ ມັນເປັນນັ້ນໂນ່ນນີ້ມາ ກະເພິ່ນຊິມີທາງຕິໄດ້ນະ ຕ້ອງ ໂດຍ. ຕ້ອງມີຍາດໄປນຳຊະ ຖ້າມັນຈຳເປັນກະຈຳເປັນແຫຼະ ຕ້ອງນ້ອງນ້ອຍໄປຜູ້ດຽວກໍໄປ ເຮັດໄດ້ໃດ. ໂດຍ. ກັບນ້ອງກໍແຂງແຮງຢູ່ເດ້ ແຕ່ວ່າໃຫ້ຄັກນີ້ກະຕ້ອງມີຄົນໄປນຳຫັ້ນແຫຼະ. ຄິດຫຼາຍບໍ່ຊຸມື້ນີ້ ທຳມະດາຢູ່ບໍ່? ກໍທຳມະດາ. ແມ່ນບໍ່? ແມ່ນ. ມີຄິ້ວຕີງພ້ອມເດ້ ອ້າຍບໍ່ເຊື່ອດອກ. ຢ້ານຝືນຍິ້ມຊື່ໆນະ ເວົ້າມື້ນັ້ນກໍຍັງອຶກກະທຶກຢູ່ ພີ່ນ້ອງເອີຍ. ໂດຍ. ໄຄຢູ່ ຄັນນ້ອງວ່ານ້ອງເພິ່ນບໍ່ຄິດຫຼາຍ ພີ່ນ້ອງເອີຍ. ແມ່ນເມືອນອນມືກຸມໜ້າຜາກຢູ່ບໍ່ຈັກ? ບໍ່. ໂອເຄ ກໍດີແລ້ວ ເຈົ້າບໍ່ຄິດກໍໄດ້ ຄຽດຫຼາຍໄປແຮງຊິເຈັບ ພີ່ນ້ອງເອີຍເນາະ. ແຕ່ວ່າເບົາລີເປັນຄົນຄິດຫຼາຍເດ້ ສ່ວນໂຕ ແຕ່ໃຜອົດໄດ້ກໍດີ ບໍ່ຄິດຫຍັງຫຼາຍ. ມານັ່ງຄຸຍກັບນ້ອງເພິ່ນຢູ່ນີ້ແຫຼະ ຢູ່ໜອງ ຢູ່ໄຮ່ນາເພິ່ນ. ເວົ້າສະໜອງຊະເນາະ. ເປັນໜອງແລ້ວ ຈັ່ງໃດມັນເປັນໜອງໄດ້ນີ້ນະ. ເຮົາວ່າເປັນຢູ່ແລ້ວ. ຊິໄຖໄດ້ຢູ່ບໍ່ເນາະ? ບໍ່ໄດ້ດອກ ຍາມຝົນຕົກຫຼາຍໆແລ້ວມັນຊິອັ່ງຢູ່ນີ້. ຕາຍ ທາງພີ້ໄປເປັນໂນນ. ກໍດີໄດ້ເຮືອນຮິມໜອງເລີຍ. ປ່ອຍປາເນາະ ເຮັດຕູບຢູ່ນະ ເຮັດຕູບ. ກໍ ໂອ້ ເຮັດຕູບໄຜ່ຫຍ້ານະ. ໂອ້ ຄັກ ຢ່ອນລົງມານີ້ ເຈົ້າກໍຂາຍຕຳໝີ່ບາດນີ້. ເອົ້າ ເປີດຮ້ານຢູ່ນີ້ ຊິເອົາທຶນເອົາຮອນມາໃຊ້ເປີດ. ມັນໃຊ້ບໍ່ຫຼາຍຕິ ຕຳໝີ່ຊື່ໆ. ຢ່າຈັກແຊບບໍ່ແຊບເນາະ ແຊບບໍ່ແຊບມັນກໍຢູ່. ແຊບຢູ່ ຕຳໝີ່ຫັ້ນເບິດທຶນບໍ່ຫຼາຍດອກລະ. ໂດຍ. ຊື້ໝີ່ມາຈັກແກັດໜຶ່ງນີ້ກໍຊ່ຳຊິຕຳປາແດກແຊບໆ ແຄ່ນັ້ນແຫຼະ. ໂດຍ. ແຊບບໍ່ແຊບ ບໍ່ໃຫ້ຕິບໍ່? ອາດຊິມາແວະກິນນຳດອກ ຖ້າໄດ້ມາ. ໂດຍ. ຜູ້ບ່າວຜູ້ແພ້ວຫັ້ນແຫຼະ ມີຢູ່ຕິ ໃຫ້ເວົ້າກໍໄດ້ ມາແວະກິນໃກ້ຮິມທາງ. ໂດຍ. ປ່ອຍປາເນາະ. ບັນຍາກາດ ໂອ້ຍ ຄັກໆ ເວົ້າໄປກ່ອນ. ເງິນທອງເຈົ້າກໍຍັງພໍມີຢູ່ບໍ່? ມີຢູ່. ຍັງພໍໄດ້ໃຊ້ໄດ້ຈ່າຍຢູ່ຕິ? ໂດຍ ແຕ່ບໍ່ຫຼາຍ. ມີບໍ່ຫຼາຍເນາະ. ໂດຍ. ເວົ້າກັບໂລກກັບໄພນີ້ເມື່ອຍໆ ພີ່ນ້ອງເອີຍ ຕ້ອງໄດ້ພາໄປ. ແຕ່ວ່າຄັນຄືກໍລະນີຂອງນ້ອງນີ້ ຄັນໄດ້ ສົມມຸດໄດ້ຜ່າໄດ້ຮັກສາແລ້ວກໍແລ້ວດອກ ບໍ່ມີບັນຫາ. ສົມມຸດໄດ້ຜ່າຕັດຜ່າອອກແລ້ວກໍແລ້ວນະ. ໂດຍ. ບໍ່ມີຫຍັງຍືດເຍື້ອ ບໍ່ຄືແມ່ຂອງບ່າວລີ ແມ່ບ່າວລີມັນຕ້ອງໄດ້ຍືດເຍື້ອແຮງ ຫຼົບໄປຫຼົບມາ. ແຕ່ຄືນ້ອງນ້ອຍນີ້ກະ ຄັນໄດ້ຜ່າຕັດມົດລູກແລ້ວກະແລ້ວແຫຼະ ບໍ່ມີລູກ ແຄ່ນັ້ນແຫຼະ ບັນຫາເທົ່ານັ້ນແຫຼະ ພີ່ນ້ອງເອີຍ. ຫຼາຍຄົນເດ້ກໍບໍ່ມີລູກ. ບ່າວບຸນນີ້ກໍບໍ່ມີລູກຄືກັນ ເມຍລາວບໍ່ຮູ້ ຂ້ອຍ ບ່າວລີກໍບໍ່ໝັ້ນໃຈວ່າລາວເປັນຫຍັງ ກໍບໍ່ໄດ້ຖາມລາຍລະອຽດຄັກ. ອ້າຍບ່າວຍາວຫັ້ນ. ໂດຍ. ລາວກໍບໍ່ໄດ້ມີລູກໃດ໋ ນັ້ນກະ. ໂດຍ. ໄປເອົາລູກເຂົາເຈົ້າມາລ້ຽງລາວກໍໄດ້. ໂດຍ. ຢູ່ກັບເມຍເທົ່າໃດປີ ກໍບໍ່ມີລູກຄືກັນ. ຄົນບ້ານເຮົານີ້ກໍເອົາລູກເຂົາເຈົ້າມາລ້ຽງ ກໍບໍ່ໄດ້ມີເດ້. ບາງຄົນກໍບໍ່ໄດ້ມີ ຈັກເປັນແມ່ນຫຍັງ. ມັນເປັນນຳຄົນ ເປັນນຳມົດລູກຫັ້ນແຫຼະ. ເປັນນຳມົດລູກ ໂດຍ ເປັນ ສ່ວນຫຼັກໆ ກໍລູກມັນກໍຕ້ອງຢູ່ໃນມົດລູກເດ້ ເຮັດແນວໃດຊະ? ໂດຍ. ເຮີ້ຍ ຊິເຮັດແນວໃດ ຫຼາຍ ບ່າວເພິ່ນສົ່ງ ໂອ້ ຄຳເຫັນມາ ບ່າວລີອ່ານຈົນບໍ່ຫວັ່ນບໍ່ໄຫວ ມື້ນັ້ນກໍໄດ້ ບ່າວລີຖ່າຍນ້ອງເພິ່ນລົງໄປມື້ນັ້ນ ແຕ່ວ່ານ້ອງເພິ່ນກໍເບິ່ງ ເພິ່ນໄດ້ອ່ານຢູ່ວ່າຊັ້ນ. 700 ກວ່າຄອມເມັນນະ ກວ່າລວມທັງຕອບທັງຫຍັງ ເອີຍ ເນາະ. ນ້ອງເກັ່ງມາກ ຮູ້ຈັກໄປຫາໝໍເອງ ຄົນດຽວກໍໄປ ລົດຈັກກໍໄມ່ມີ ມີແຕ່ເງິນຜູ້ໃຫຍ່ ກໍຮູ້ຈັກເກັບໄວ້ ໄມ່ລໍໃຄ ເໝືອນບາງເຄສ ອະໄລກໍຕ້ອງລໍສາຍບຸນໄດ້ທຸກຢ່າງ ຊົມເຊີຍ. ໄດ້ອ່ານຢູ່ຕິຄອມເມັນນີ້? ອ່ານຢູ່ ແຕ່ເຮົາອ່ານບໍ່ຫຼາຍ. ນ້ອງນ້ອຍເພິ່ນອ່ານຄອມເມັນເປັນຢູ່ພີ່ນ້ອງ ແຕ່ມັນອ່ານໄດ້ບໍ່ໄຫວເນາະ ມັນຫຼາຍເກີນ. ໂດຍ ແຕ່ກໍຕ້ອງຂອບໃຈ FC ເພິ່ນສົ່ງມາຫຼາຍພີ່ນ້ອງເອີຍ. ໂດຍ. ສົ່ງມາຫານ້ອງນ້ອຍນີ້ ສົ່ງ ໂອ້ ຖືວ່າຍອມຮັບວ່າຫຼາຍ. ຫຼາຍຄົນຢູ່ເພິ່ນແຊັດມາຖາມເຮົາ ສົ່ງກຳລັງໃຈ. ເປັນໂລກຜູ້ຍິງນະ ຈັກຊິວ່າແນວໃດ ກໍເປັນໂລກທຳມະຊາດນັ້ນແຫຼະ ເປັນເລື່ອງຂອງຜູ້ຍິງ ເປັນຫຼາຍເດ້. ໂດຍ ເປັນຫຼາຍ ຫຼາຍ ຄ່ອນຂ້າງຫຼາຍເລີຍ ກ່ຽວກັບມົດລູກນີ້. ໂດຍ. ພີ່ນ້ອງ ແຕ່ບາງຄົນກໍເປັນບໍ່ໜັກກໍເຊົາ ແຕ່ວ່າເພິ່ນຫ່ວງ ເປັນຫ່ວງນຳນ້ອງນ້ອຍນີ້ ຫ່ວງຢ້ານມັນໄປຮອດຂັ້ນມະເຮັງ. ໂດຍ. ໄປຮອດມະເຮັງ ມະເຮັງມົດລູກອີ່ຫຍັງຊີ້ນະ ຢ້ານມັນອັນຕະລາຍ ອາຍຸເພິ່ນຍັງນ້ອຍໆຢູ່. ເຮົາໄດ້ຍິນເພິ່ນເວົ້າວ່າມັນເປັນຕິ່ງບໍ ອີ່ຫຍັງຢູ່ນີ້ແຫຼະ ເພິ່ນວ່າ. ໃຜຄືເພິ່ນ? ໝໍແພດຫັ້ນນະ. ມື້ນັ້ນບໍ? ແມ່ນແຫຼະ ມັນເປັນຕິ່ງ ເປັນອັນນັ້ນຢູ່ເພິ່ນວ່າ. ເປັນຕິ່ງ ເປັນຍິງເລເຊີອອກກໍໄດ້ບໍ່ຈັກ. ຈັກ. ຍິງແບບບໍ່ໄດ້ຜ່ານັ້ນລະ. ໂດຍ. ຍິງເຂົ້າທ້ອງເຈົ້າຕ່ຳໂລດນະ. ຕ່ຳ ຕ່ຳໄດ້ບໍ່? ອ້າຍບໍລີກໍບໍ່ຈັກ ແຕ່ເຄີຍເຫັນຢູ່ ຍິງແລ້ວມັນຊິເປັນແປ້ວດອກທ້ອງ ແຕ່ມັນອາດຈະບໍ່ເຈັບສ່ຳຜ່າຕັດນະ. ໂດຍ. ເພິ່ນອາດຈະໃສ່ຢາມຶນແຫຼະ ແຕ່ວ່າກໍ ເພິ່ນບໍ່ໃຫ້ເຈົ້າເຫັນດອກ. ໂດຍ. ໃສ່ຢາມຶນແລ້ວເຈົ້າກໍ ເພິ່ນກໍປິດຕາເຈົ້າໄວ້. ໂດຍ. ມັນບໍ່ເຈັບດອກຕອນເພິ່ນເຮັດນະ. ໂດຍ. ພໍມັນເບິດຢາມຶນພຸ້ນຕິບາດ. ກໍໃຫ້ໝໍໃສ່ບໍ່? ບໍ່ແລ້ວ ເພິ່ນຊິໄປໃສ່ຕະຫຼອດ ເຮົາກໍຕ້ອງທົນເອົາແຫຼະ ມັນພື້ນມາແລ້ວກໍ ຄືຄົນຜ່າຕັດນີ້ ແລກໆເພິ່ນກໍໃສ່ຢາມຶນແມ່ນບໍ່ລະ? ໂດຍ. ແຕ່ພໍມັນເບິດ ເພິ່ນຜ່າເພິ່ນຫຍິບອີ່ຫຍັງແລ້ວ ແລ້ວມັນກໍ ເພິ່ນກໍພື້ນ ພື້ນມາ ມັນກໍເລີ່ມເຈັບແຜຫັ້ນແຫຼະບາດນີ້. ໂດຍ. ຫາກໍລອງລໍໃຫ້ແຜຫັ້ນແຫຼະເຊົາ. ໂດຍ. ກໍປະມານນັ້ນແຫຼະ ເຊົາແລ້ວກໍປະມານອາທິດໜຶ່ງໄປ. ໂດຍ. ມັນກໍເລີ່ມສະມານແລ້ວ ແຜກໍໄດ້ ບໍ່ມີຫຍັງຍາກດອກ ໂອ້ຍ. ສົມມຸດມີທາງເລືອກທາງດຽວ ເຈົ້າຊິເຮັດແນວໃດ? ທາງເລືອກວ່າໃດ? ຕ້ອງຜ່າຊິ. ແຕ່ກໍຕ້ອງຜ່າແລ້ວລະ ຜ່າ ກໍຕ້ອງຜ່າ ຖ້າວ່າມັນ ຄັນບໍ່ຜ່າ ອ້າຍເວົ້າແບບຫຍາບໆ ບໍ່ຜ່າກໍບໍ່ລອດຊີ້ນະ ແມ່ນແຫຼະ ຕາຍຊີ້ນະ ເຈົ້າຊິເຮັດແນວໃດຊະ? ກໍຜ່າ ເຈົ້າບໍ່ຫ່ວງຊີວິດບໍ່? ສົມມຸດວ່າຫັ້ນນະ ຫ່ວງຢູ່ ໂຢ ກໍມັນຄ້າຍໆຄືແມ່ບາວລີນີ້ແຫຼະ ໂດຍ ບໍ່ເວົ້າໃຜເລື່ອງຢ້ານ ອ້າຍກໍຢ້ານຄືກັນ ອ້າຍນີ້ເຂັມຊື່ອ້າຍກໍຢ້ານ ສັກຢາຊື່ອ້າຍກໍ ເຮົາສັກຢາຈົນໄຫ້ ຢ້ານອັນນີ້ຍອມເຮົາ ອ້າຍແລະຜູ້ໜຶ່ງເລື່ອງແຄະຫາໝໍ ແຄະ ແຕ່ວ່າຖ້າບາງເລື່ອງ ບາງເລື່ອງມັນຈຳເປັນໄດ້ ເຮັດຈັ່ງໃດຊະ? ໂດຍ ອ້າຍເອງນີ້ ເຮົາເພື່ອແພດຊິສັກຈົນຮຸດໄວ້ກ່ອນ ແລ້ວກະຈາຍຈົນຫົວ ໂອ້ໂຫ ເຂົາເຈົ້າຫຼິ້ນຄອນເທັນກັນ ໄລ່ແທງເອົາໂລດ ເຮັດແນວໃດຊະ ມັນຈຳເປັນເດ້ ໂດຍ ມັນບໍ່ມີທາງເລືອກ ແຕ່ວ່າກໍບໍ່ວ່າຊິໃຫ້ຜ່າເລີຍ ກໍເບິ່ງຄັກແນ່ກ່ອນຫັ້ນນະ ໂດຍ ວ່າເຈົ້າເປັນແນວໃດແທ້ ໄປກວດເບິ່ງໃຫ້ມັນແນ່ໃຈກ່ອນເນາະ ເພື່ອຄວາມແນ່ໃຈ ແນວນັ້ນແຫຼະ ສົມຄວນຜ່າບໍ່ ຫຼືແນວໃດນະ ໂດຍ ກໍເບິ່ງນຳກັນຄັກໆກ່ອນ ພີ່ນ້ອງເອີຍ ຫຼືວ່າມັນພໍຮັກສາໄດ້ກໍຮັກສາ ແຕ່ວ່າ ໂດຍ ສຽງສ່ວນຫຼາຍກໍໄດ້ຍິນຄືວ່າຕ້ອງຜ່ານະ ໂດຍ ຕາມໄດ້ຍິນວ່າ ເຮີ້ຍ ພີ່ນ້ອງເອີຍ ຜ່ານີ້ກະ ເລື່ອງເຈົ້າກ້າຜ່າບໍ່ກ້າຜ່າກໍເລື່ອງໜຶ່ງອີກເດ້ ເລື່ອງຄ່າຜ່າຕັດອີກເດ້ບາດນີ້ ແມ່ນແຫຼະ ເຈົ້າຊິຊ່ຳໃດຄ່າຜ່າອີກ ປາໂທ້ ບາດນີ້ຜ່າມາ ບາດໄປໃສກໍບໍ່ໄດ້ອີກບາດ ຜ່າມາແລ້ວ ຍາກຄືເກົ່າ ໂອ້ຍ ຜ່າແລ້ວກໍຕ້ອງນອນຢູ່ໂຮງບານອີກໃດ ແມ່ນບໍ່ ພັກຟື້ນອີກ ບໍ່ແມ່ນຜ່າແລ້ວຊິມາເລີຍໃດ ຫຼືວ່າຜ່າແລ້ວມາໂລດ ບໍ່ແລ້ວເວົ້າ ຜ່າ ສົມມຸດໄດ້ຜ່າຢູ່ຝັ່ງໄທ ກໍຕ້ອງນອນຢ່າງໜ້ອຍແລ້ວສອງສາມມື້ ຢ່າງຂີ້ລ້າຍ ໂດຍ ສີ່ມື້ຫ້າມື້ ແລ້ວແຕ່ ອາທິດໜຶ່ງຊີ້ນະ ແຕ່ກໍຕ້ອງທົນນະ ເຮັດແນວໃດຊະ ໂດຍ ເພື່ອອະນາຄົດອີກຍາວໄກ ເຈົ້າກໍຕ້ອງໄດ້ເຮັດມັນນະ ເອົ້າ ເຮັດແນວໃດຊະ ຄືນະ ຄືແມ່ອ້າຍ 50-60 ແລ້ວ ເພິ່ນກໍຮັກສາ ຮັກສາໄວ້ ເຮັດແນວໃດ ໂດຍ ເພື່ອຢາກເຊົາຫັ້ນແຫຼະ ເພື່ອໄດ້ລູກໄດ້ຜົວ ອະນາຄົດບໍ່ຢາກໄດ້ບໍ່ຊະ? ຢາກໄດ້ແລ້ວ ຊິໄດ້ຢູ່ບໍ່? ສົມມຸດວ່າໄດ້ມາແລ້ວ ເຮົາບໍ່ໄດ້ລູກໄດ້ອ້າຍ ມີຄົນຢາກໄດ້ຢູ່ບໍ່ເນາະ? ຈັກແລ້ວນີ້ກະ ຢ່າໄປຕົວະເຂົາເດ້ ໂຍມເທື່ອກໍຢາກໄດ້ຕົວະເນາະ ເອົ້າ ອ້າຍເຫັນແມ່ທ້າວພັດໄຊເດ້ ເພິ່ນເວົ້າກັນມື້ນະ ຢູ່ໃນຄລິບ ບໍ່ຮູ້ເຈົ້າໄດ້ເບິ່ງບໍ່? ເບິ່ງຢູ່ ເບິ່ງຢູ່ ເພິ່ນກໍວ່າ ເບິ່ງຢູ່ ຜ່າມາແລ້ວແບບປະຈຳເດືອນຫຍັງກໍບໍ່ໄດ້ມາແມ່ນບໍ່? ບໍ່ມີເລີຍ ບໍ່ມີ ມັນກໍດີຕົວນັ້ນໄປເນາະ ໂດຍ ແມ່ນບໍ່? ແມ່ນເລີຍ ມັນເປັນຂໍ້ດີຕົວນັ້ນອີກໄດ໋ພີ່ນ້ອງ ໂດຍ ເປັນປະຈຳເດືອນນີ້ມຸດມັດແມ່ນບໍ່? ແມ່ນເລີຍ ມັນລຳຄານ ແມ່ນ ກໍຕ້ອງເປັນທຸກເດືອນອີກ ໂດຍ ບັດນີ້ສົມມຸດເຈົ້າຜ່າມາຢາ ມັນກໍເອົາຢາເຈັບແດ່ຫັ້ນແຫຼະ ແຕ່ກໍອົດເອົາ ແຕ່ວ່າມັນກໍດີຄືເຈົ້າບໍ່ໄດ້ເປັນປະຈຳເດືອນບາດນີ້ ໂດຍ ແຕ່ບໍ່ມີລູກບາດນີ້ ແຕ່ບໍ່ມີລູກ ຕອນນັ້ນແຫຼະເນາະ ຂໍ້ດີ ມີຂໍ້ດີຂໍ້ເສຍນະ ກໍຢ່າລະເອົາຊີວິດເຮົາໄວ້ນີ້ແຫຼະ ໂດຍ ຄັນບໍ່ຜ່າບັດ ຜ່າ ບໍ່ຜ່າຕາຍເນາະ ຕາຍເປັນມະເຮັງລາມໄປຕາຍທໍລະມານໃຫ້ໄດ້ ສົມມຸດວ່າຫັ້ນນະ ອັນນີ້ເຮົາເວົ້າໄປຊື່ດອກ ໂດຍ ກໍເບິ່ງຕົວຈິງນຳກັນກ່ອນ ມີເງິນຄ່າຮັກສານຳທ້າວພັດໄຊນະ ປະມານ 8,000 ວ່າຊັ້ນ ໂດຍ ເພິ່ນວ່າຊິໂຮມໄວ້ຊື້ລົດຈັກໃຫ້ນ້ອງ ໄວ້ເປີດໄວ້ຊ່ອຍກັນຫັ້ນນະ ໂດຍ ໄວ້ສົມທົບຫັ້ນນະ ແຕ່ບັດນີ້ພັດເຮົາກໍເອົາຕົວນີ້ແຫຼະກ່ອນ ໂດຍ ລົດຈັກກໍຈັ່ງຄ່ອຍວ່າກັນຕົວນີ້ ຈິງໆ ລົດຈັກຕົວນີ້ແຮ່ງຈຳເປັນ ສົມມຸດຄືນ້ອງເປັນຢູ່ແບບນີ້ ເຮົາມາເອົາຊະ ເຮົາຊະເມື່ອຍ ຊຳເສື້ອ ໄປນັ່ງຢູ່ກໍຄານນະ ຄິດຜູ້ດຽວໄດ໋ ເວົ້າ ເຮົາວ່າພໍ່ໄຊບໍ່ມາບໍ່ ຄິດໃນໃຈ ໄປຢືນບ່ອນກົກຂ້າມທາງແວ່ເດ້ ຍ່າງໄປອີກ ເຈົ້າຍ່າງມາແຕ່ບ້ານບໍ່? ແມ່ນແລ້ວ ເຮົາຍ່າງໄປ ເຮົາໄປເອົາດອກໄມ້ຢູ່ຫັ້ນເດ້ ມາຢູ່ນີ້ກໍເຊົາເມື່ອຍອີກ ນັ່ງເຊົາເມື່ອຍຈົນສາມເທື່ອໄປ ເພື່ອຊິຮອດຖຽງ ຢາກນອນແດ່ ກິນຢາແລ້ວມັນຢາກນອນ ເພາະວ່າຈຳເປັນໜຶ່ງມານີ້ ນ້ອງບໍ່ຢາກໃຫ້ນ້ອງຍ່າງຫຼາຍນະ ປະເດັນນີ້ ຕອນນັ້ນແຫຼະຫຼັກໆ ຍ່າງຫຼາຍມັນແຮ່ງກະທົບກະເທືອນໂຕນີ້ແຫຼະ ໂຕມົດລູກເພິ່ນນີ້ແຫຼະ ໂດຍ ຄັນວ່ານ້ອງມີລົດ ກໍຍັງຄາຍໄດ້ຂີ່ໄປແດ່ ໄປໃສມາໃສ ໄປຫັ້ນໄປນີ້ ກໍແຮ່ງກໍງ່າຍແດ່ຫັ້ນນະ ແຕ່ວ່າກໍຢ່າແລ້ວ ມັນບໍ່ມີກໍເຮົາເອົາເງິນຮັກສານີ້ກ່ອນ. ຄັນວ່ານັ້ນກໍບໍ່ໄດ້ແພງປານໃດດອກ ເປັນລົດຈັກກໍ 18,000 19,000 ນີ້ແຫຼະ ເອົາສ່ຳນັ້ນກໍພໍໄດ້ຂີ່ແລ້ວ. ຄືຕອນນີ້ນີ້ລົດບໍລີກໍເຂົ້າບໍ່ໄດ້ນີ້ ສົມມຸດວ່ານ້ອງຊິໄປຢູ່ນາກໍບໍລີເຫັນແລ້ວທາງກິນ. ໂດຍ ລົດບໍ່ເຂົ້າ ບໍ່ກ້າເຂົ້າ ເຂົ້າບໍ່ໄດ້ດອກ ເປື້ອນແມ່ນບໍ່? ໂດຍ ທາງຍາກ. ຝົນຕົກ ລົດຈັກພໍເຂົ້າໄດ້ຢູ່. ໄດ້ ເອົາລົດຈັກ ບໍ່ຮູ້ຊິວ່າໂຄ້ງອີກຊ້ຳບໍ່? ລົດຈັກຕ້ອງໂຄ້ງອີກເສັ້ນນີ້ບໍ່? ໂດຍ. ເສັ້ນນັ້ນບໍ່ໄດ້ບໍ່? ເສັ້ນນັ້ນກໍໄດ້ຢູ່. ຄືເຫັນທາງຕອນ ມັນຄືເປື້ອນບັກແຮງໆນີ້. ເປື້ອນແຮງເດ້ ເຂົາອ້າຍພັດ ເຂົາວ່າພັດໄທມາ ຈັກເຂົາໄປທາງນີ້ ຫຼືເຂົາເຂົ້າທາງນີ້ ເຮົາກໍບໍ່ຮູ້. ເພິ່ນມາສົ່ງເຈົ້າຕອນນັ້ນເດ້ ກີ້ນີ້ເດ້? ກີ້ນີ້ມາທາງນີ້. ມາເຊິ່ງໝ່ອງຄົນຂາຍເຫັດນີ້. ໂດຍ ແມ່ນ. ມັນກໍໄຄ ແຕ່ວ່າມານີ້ກໍໄດ້. ໂດຍ. ຄັນໄປພຸ້ນນະມັນອັນນັ້ນ ທາງຍາກ ທາງຍາກແຮງ. ຈັ່ງໃດເນາະ ເອົາແດດບາດນີ້ ພໍດີແດດອ່ອນ. ໂດຍ. ອ້າຍເນາະ ໃຜຢູ່ນາເຈົ້າ? ແມ່ເຮົາບໍ່? ພໍ່ກັບລາວນອນ ລາວໄປນອນນາແຕ່ມື້ໃດ? ພໍ່ຈັກ ຫາກໍມາເມືອບ້ານ ອ້າຍເຮົາເວົ້າມື້ກີ້ນີ້ວ່າ ລາວເມືອບ້ານວ່າພໍ່. ແຕ່ບໍ່ຮູ້ວ່າຊິອອກມາຫຼືບໍ່. ໃຜວະ? ສຽງໃຜວະ? ສຽງເດັກນ້ອຍ ສຽງນັ້ນບໍ່? ນີ້ສຽງເດັກນ້ອຍ. ຫາຫຍັງວະ? ກັບບໍ່ໄດ້ ປູນລາວເອົາໄປແລ້ວບໍ່? ເຮີ້ຍ ໃຫ້ເຫັນກິນ ໄປໄວ້ໃສ? ຖຽງນີ້ເດ້ ເຂົາເຈົ້າແກ່ໄປສົ່ງເຂົາເຈົ້າ ຖຽງເຂົາເຈົ້ານີ້ແຫຼະ ລົດຖຽງເຂົາເຈົ້ານີ້ແຫຼະ ຝາກໄວ້. ໂດຍ ເຂົາເຈົ້າມາແກ່ເອົາມາ ເຮົາຊິແກ່ໄປມ້ຽນຖຽງເຮົາ ເພິ່ນວ່າ ມັນຍາກລາວວ່າ. ລາວເອົາລົດຖຽງລາວແຫຼະມາແກ່. ໂອເຄ ລາວຢູ່ນີ້ປະຈຳບໍ່? ໂດຍ. ໃຜນີ້? ຄົນຢູ່ໃນບ້ານນີ້ແຫຼະ ບໍ່ແມ່ນພີ່ນ້ອງດອກ ຄົນລື່ງຮູ້ຈັກກັນ. ເພິ່ນຄືໃຈດີແທ້. ຄົນລື່ງຮູ້ຈັກກັນນີ້ເດ້. ເພິ່ນມີເຮືອນມີຊານຢູ່? ມີ. ເອົ້າ ໃດໆກໍຟັງໄປພີ່ນ້ອງ ບອລລີກະຫາກະມາແຕ່ມຸກມື້ວານນີ້ ພາແມ່ໄປຟອກໄຕຫັ້ນແຫຼະ ແລ້ວກໍຊິປ່ຽນເບົາະຕຽງແດ່ ຄັນບໍ່ມີຫຍັງວ່າຊິຂຶ້ນເຊໂປນວ່າຫັ້ນນະ ວ່າຊິຂຶ້ນໄປເກັບວຽກເກັບງານ ແຕ່ຍັງບໍ່ຊົວວ່າຊິຂຶ້ນມື້ໃດ. ຄັນວ່າໄດ້ມີທຶນມີຫຍັງພານ້ອງນ້ອຍໄປກວດໄປຫຍັງເບິ່ງ ກໍຢາກໄປພີ້ກ່ອນນະ ແຕ່ວ່າ ໂດຍ ຈັກແນວໃດລະ ຟັງເບິ່ງ. ຄັນວ່າມັນຍັງບໍ່ທັນມີບໍ່ທັນຫຍັງກະ ຄັນນ້ອງເພິ່ນຍັງພໍຢູ່ໄດ້ ຍັງບໍ່ທັນເຈັບແຮງກະຢູ່ໄປກ່ອນນະ. ໂດຍ. ເຮົາຊິເວົ້າເອົາໃຈຕົວເອງດຽວນີ້ມັນກະບໍ່ໄດ້. ນ້ອງເພິ່ນກະເປັນມາ 2 3 4 ເດືອນແລ້ວບໍ່ນີ້ ທີ່ເປັນມານີ້. ປະມານພຸ້ນແຫຼະເຮົາວ່າ ແຕ່ເຮົາບໍ່ຮູ້ເດ້. ບໍ່ ອັນຕອນເຈົ້າເປັນ ຊ່ວງເປັນເມັນມາເດືອນໜຶ່ງມາສາມສີ່ເທື່ອນີ້ນະ. 2 ເດືອນຫາເປັນ. ຂ້າຊຸມອ້າຍມານີ້ບໍ່? ໂດຍ ແມ່ນ. ແຕ່ກີ້ບໍ່ໄດ້ເປັນຖີ່ປານນີ້. ໂດຍ ແຕ່ກີ້ເຮົາກໍເປັນເດືອນລະສາມເທື່ອ ສອງເທື່ອ ແຕ່ວ່າມັນຍັງບໍ່ໄດ້ເປັນຫຼາຍ 2 ເດືອນນີ້. ເດືອນທີ່ແລ້ວກັບເດືອນນີ້. ໂດຍ. ເປັນ ດຽວເປັນ ດຽວເປັນເນາະ. ໂດຍ ເຮົາລະບອກແມ່ເຮົາ ເຮົາວ່າ ເຮົາລະ ແມ່ເອີຍ ອີ່ ຈັກຊິເວົ້າໄປໄດ້. ເຮົາລະ ແມ່ເຈົ້າລາວກໍ ໂອ້ ລາວກໍຮັບຮູ້ແລ້ວ. ໂດຍ. ຊິຈັກຊິຊ່ອຍລູກແນວໃດນະ ຕອນນັ້ນກໍໄດ້. ໂດຍ. ຜູ້ແມ່ກໍໄດ້ ລາວກໍເດີນເລີໆຕາມເພງລາວຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ຜູ້ແມ່ກໍ ລາວກໍຄົນປະສາດແດ່ນະ. ຜູ້ພໍ່ລາວກໍບໍ່ຄ່ອຍແຂງແຮງ ຜູ້ນີ້ກໍອ່ອນແອຢູ່. ເປັນຈັ່ງໃດ? ນັ້ນແຫຼະ ສູ້ໆຫຼ້າເອີຍ ເຮັດແນວໃດກໍໄດ້. ໂດຍ. ຟັງເບິ່ງ ຄັນວ່າມີທຶນຮັກສົງຮັກສາກໍຈັ່ງພາກັນໄປ. ໂດຍ. ອັນຕະລາຍແລ້ວ ຕ້ອງຟ້າວຮັກສາແຕ່ຕອນນີ້ແຫຼະ. ດີແລ້ວເຈົ້າຕັດສິນໃຈເວົ້ານີ້. ໂດຍ. ຄັນວ່າປະໄວ້ເຫິງຈົນບໍ່ໄຫວ. ຕອນທຳອິດເຮົາເປັນ ເຮົາກໍ ຕອນທຳອິດນີ້ກໍ ເຮົາກໍຖາມເອື້ອຍເບວ ເອື້ອຍເຮົາເປັນຈັ່ງຊັ້ນຈັ່ງຊີ້ ລາວກໍບອກວ່າໄປກວດເດີ ໄປກວດເດີ ດຽວນີ້ມັນບໍ່ປົກກະຕິແລ້ວ. ແລ້ວມາມື້ນັ້ນເຮົາກໍເວົ້າໃສ່ລາວອີກ ເຮົາເຈັບທ້ອງນະ ເຈັບແຮງນີ້. ເຈັບ ເຮົາກໍບອກໃຫ້ລາວ ກໍວ່າ ເອີ ໄປກວດເດີ ລາວວ່າເປັນຈັ່ງຊີ້ຈັ່ງຊີ້ ມັນບໍ່ດີແລ້ວລະ. ລາວກໍເອົາຢາເຮົາກິນ ມັນເຈັບແຮງເດ້ຕອນນະ. ແລ້ວກໍກິນຢາ ກິນຢາແລ້ວກໍພໍໄດ້ມື້ສອງມື້ສາມແລ້ວລະ ເຮົາເຈັບແຮງອີ່ຫຼີນະ ເຮົາກໍລົງໄປກວດເລີຍ ຊວນແມ່ ແມ່ບໍ່ລົງ ແລ້ວກໍລົງໄປເລີຍ. ເດືອນລະສອງເທື່ອນີ້ກໍຍັງວ່າທຳມະດາຢູ່ນະພີ່ນ້ອງ. ໂດຍ. ຕົກມາເດືອນໜຶ່ງສີ່ເທື່ອຫ້າເທື່ອ ປາດໂທ້ ເລືອດນະຕິມັນຊິບໍ່ມີ. ໂດຍ. ຄືພັດໄຊເວົ້າແມ່ລາວຫັ້ນແຫຼະ ເລືອດຈົນເຫຼືອ 10 ປາຍເປີເຊັນວ່າຊັ້ນ. 18. ເອີ ມັນເລືອດອອກຫຼາຍເດ້ຊັ້ນ ເລືອດເສຍ. ໂດຍ. ຕັດມົດລູກຖິ້ມເລີຍເນາະ ຕ່ຳ ຕ່ຳ ປະຈຳເດືອນບໍ່ມີ. ບໍ່ມີ ສະບາຍ ລູກກໍບໍ່ມີ ຢູ່ແບບຜູ້ຊາຍ ກໍຢູ່ແບບຜູ້ຊາຍເລີຍນະ. ໂດຍ ແບບບໍ່ໄດ້ຍາກອີ່ຫຍັງ ກໍຄັກຢູ່ແບບນີ້ ແຕ່ວ່າບໍ່ມີລູກບາດນີ້ ເຮົາແຮ່ງລູກສາວຜູ້ດຽວບາດນີ້ ໃຜຊິລ້ຽງບາດນີ້ ຕໍ່ໄປກ່ອນ. ກໍບໍ່ພາຄິດໄປໄກ ແຕ່ວ່າຖ້າມັນຈຳເປັນນີ້ກໍບໍ່ມີກໍບໍ່ມີເລີຍ ເຮັດຈັ່ງໃດ? ໂດຍ. ຮອດຍາມມັນແຫຼະ. ມີຢູ່ດອກຄົນເບິ່ງນະ ບາດເຖົ້າເລີຍ. ໂດຍ. ລູກຜົວນີ້ແຫຼະ ເບິ່ງກັນເອງນີ້ແຫຼະ. ລູກຜົວເຖົ້າເດ້ຈ້ະ. ຮະ? ບັດເຖົ້າ ເຖົ້ານີ້ລໍເດ້ ໃຜຊິລ້ຽງ? ມັນກໍບ້ານເມືອງພີ່ນ້ອງນີ້ແຫຼະ. ໂດຍ. ອ້າຍເຈົ້າມີຜູ້ໜຶ່ງບໍ່? ແຄ່ນັ້ນໄດ້ຕິ? ແມ່ນເລີຍ. ອ້າຍກໍຍັງບໍ່ທັນເອົາເມຍຊ້ຳ. ຍັງ. ຈັກແນວໃດ ຜູ້ອ້າຍລາວກໍໄດ້ ບໍ່ຄ່ອຍໄດ້ເຫັນໜ້າ ພີ່ນ້ອງ ຈັກຢູ່ທາງໃດ. ເຂົາບອກວ່າໃສ່ມາກິນນີ້ໄດ້ ມັນຍັງ ອ້າຍເຮົາຍັງໄປແບບນີ້ເລີຍນະ. ໄວລຸ້ນນະເນາະ ຕາມເພງເພິ່ນອັນນັ້ນກໍໄດ້. ຕາມເພງໄວລຸ້ນຫັ້ນແຫຼະ. ໄວລຸ້ນກຳລັງທ່ຽວ. ໂດຍ. ເຮົາກໍມາແລກໆ ເຮົາກໍຍັງອາຍ ເຮົາກໍຍັງບໍ່ກ້າອອກກ້ອງ. ແລກໆ ເຮັດຄືຢູ່ແກ້ວ. ລີແລ້ວໄດ້ຄືເຮົາອາຍນີ້. ອັນຍ່າງມາຫາອ້າຍກໍຄືວ່າທຳມະດາຢູ່ ມັນຜ່ານມາແລ້ວເດ້ຕິ. ໂດຍ. ຜ່ານກ້ອງບໍ່ນິວມາເລີຍ. ແມ່ນເລີຍ. ມີຄິ້ວຕີອີກ. ອັນນັ້ນ ມັນມັກໄປນຳບໍ່? ໂດຍ ແລ້ວເຮົາວ່າ ຕີຂ້າງດຽວໄດ້ບໍ່? ດຽວນີ້ ເອີ ຈັກ ເອີຍ ຕີຄິ້ວໃສ່ຜູ້ບ່າວເລື້ອຍນະ ເບິ່ງຊົງ. ບໍ່ມີດອກ. ອັນນັ້ນແຫຼະພີ່ນ້ອງ ດຽວຟັງເບິ່ງຄ່ຳຈັກໜ່ອຍ ຊິມາສົ່ງນ້ອງເພິ່ນຢູ່ເຮືອນ. ໂດຍ. ເມືອຢູ່ເຮືອນເນາະ ເພິ່ນ ມື້ນີ້ກໍໄດ້ ຊິເມືອນອນເຮືອນຄືເກົ່າ. ອ້າຍ ສູ້ໆລະ ຈັ່ງໃດກໍໄດ້. ໂດຍ ສູ້ໆ. ຈັກດາລຽວຫາຫຍັງ ບຸກເບັກ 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 ບຸກເບັກຢູ່. ດຽວຕົ້ນໄມ້ແລ້ວມັນເຫງົາ. ບໍ່ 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 ບໍ່. ໂອເຄ ຢູ່ດີມີແຮງເດີພີ່ນ້ອງເດີ. ສົ່ງກຳລັງໃຈມາໃຫ້ນ້ອງນ້ອຍແດ່. ໂດຍ. ກຳລັງເຈີເລື່ອງລາວທີ່ມັນບໍ່ດີ ແຕ່ວ່າກໍຍັງມີທາງຮັກສາຢູ່ດອກເນາະ ບໍ່ເປັນຫຍັງພີ່ນ້ອງເອີຍ. ໂດຍ. ບາຍບາຍ. ສະບາຍດີເດີ ບາຍບາຍ.